ກະຊວງຍຸຕິທຳໄດ້ຈັດກອງປະຊຸມສະຫຼຸບວຽກງານກົດໝາຍ ແລະ ຍຸຕິທຳປະຈຳປີ 2024, ວາງແຜນການຈຸດສຸມປີ 2025 ໃນວັນທີ 8 ເມສາ 2025 ຢູ່ທີ່ກະຊວງຍຸຕິທຳ ໂດຍການເຂົ້າຮ່ວມຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ. ເຊິ່ງໃນໄລຍະ 1 ປີຜ່ານມາ, ກະຊວງຍຸຕິທຳໄດ້ເອົາໃຈໃສ່ຊຸກຍູ້ບັນດາກະຊວງ, ອົງການຄົ້ນຄວ້າ, ກະກຽມຮ່າງກົດໝາຍ, ໂດຍມີການແຕ່ງຕັ້ງຄະນະຮັບຜິດຊອບຮ່າງກົດໝາຍ, ມີການເກັບກຳ, ຄົ້ນຄວ້າ ແລະ ວິໄຈຂໍ້ມູນ, ມີການທາບທາມຄຳເຫັນໃສ່ຮ່າງກົດໝາຍ ແລະ ປະຕິບັດຕາມຂັ້ນຕອນຂອງການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ, ເຮັດໃຫ້ເນື້ອໃນຂອງຮ່າງກົດໝາຍ ແລະ ນິຕິກຳໃຕ້ກົດໝາຍມີຄວາມຄົບຖ້ວນ ແລະ ຮັດກຸມ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ກ່ອນນຳເຂົ້າພິຈາລະນາໃນກອງປະຊຸມລັດຖະບານ, ເຊິ່ງກົມກົດໝາຍໄດ້ດຳເນີນການກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານ ທີ່ມີແຜນນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 7 ແລະ 8 ຂອງສະພາແຫ່ງຊາດຊຸດທີ 9 ມີຈຳນວນ 23 ສະບັບ. ໃນນີ້ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານ ທີ່ຜ່ານການກວດກາຄວາມສອດຄ່ອງທາງດ້ານກົດໝາຍຈາກກະຊວງຍຸຕິທຳມີ 15 ສະບັບ, ສ້າງໃໝ່ 4 ສະບັບ, ປັບປຸງ 11 ສະບັບ. ສ່ວນກົດໝາຍອີກ 8 ສະບັບແມ່ນບໍ່ໄດ້ຜ່ານການກວດກາຄວາມສອດຄ່ອງທາງດ້ານກົດໝາຍຈາກກະຊວງຍຸຕິທຳ, ແຕ່ກະຊວງຍຸຕິທຳໄດ້ເຂົ້າຮ່ວມໃນຄະນະຮັບຜິດຊອບຄົ້ນຄວ້າ. ໃນນີ້ມີກົດໝາຍທີ່ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ມີ 4 ສະບັບ. ພ້ອມດຽວກັນນີ້ກໍໄດ້ສຳເລັດການຄົ້ນຄວ້າລັດຖະບັນຍັດ 1 ສະບັບ ແລະ ຄົ້ນຄວ້າກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດຈຳນວນ 23 ສະບັບ, ສັນຍາຮ່ວມທຶນສຳປະທານຈຳນວນ 12 ສະບັບ. ສຳລັບຂະແໜງຍຸຕິທຳທ້ອງຖິ່ນ, ໂດຍສະເພາະຂັ້ນແຂວງ ກໍເປັນເຈົ້າການໃນການເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳຂອງອົງການປົກຄອງທ້ອງຖິ່ນໃນການສ້າງ ແລະ ປັບປຸງນິຕິກຳ, ເຊິ່ງກໍມີຫຼາຍແຂວງທີ່ມີຜົນງານຢ່າງຫຼວງຫຼາຍ ແລະ ມີນິຕິກຳລຸ່ມກົດໝາຍ, ໂດຍສະເພາະຂໍ້ຕົກລົງຂອງເຈົ້າແຂວງຫຼາຍສະບັບໄດ້ຮັບການຮັບຮອງຈາກສະພາປະຊາຊົນແຂວງ, ເຊິ່ງສະແດງວ່າຂະແໜງຍຸຕິທຳເຮົາໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສະພາປະຊາຊົນແຂວງ ແລະ ອົງການປົກຄອງທ້ອງຖິ່ນ.